ສະບາຍດີ ສະຫວັດດີທຸກຄົນ. ກົດຕິດຕາມຊ່ອງຢູທູບດາວບ່າວລາວໃຕ້ແດ່ເດີ ເພື່ອເປັນກຳລັງໃຈ. ສະບາຍດີ ສະບາຍດີເນາະ. ມື້ນີ້ຊິພາທ່ານຜູ້ຊົມໄປຊົມບັນຍາກາດຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ. ໝູ່ບ້ານແຫ່ງນີ້ມີຄົນອາໄສຢູ່ປະມານ 20 ຄອບຄົວເນາະທຸກຄົນ. ປະຊາກອນທັງເບິດຫັ້ນ 100 ປາຍເນາະ 150 ຄົນ. ນີ້ຄືໝູ່ບ້ານເກົ່າແກ່ເນາະທຸກຄົນ. ໝູ່ບ້ານທີ່ພວກເຮົານັບຖືມາຕະຫຼອດເນາະ. ຢູ່ທີ່ແຂວງເຊກອງເນາະ ເມືອງດາກຈຶງ. ເບິ່ງເອົາທຸກຄົນ ບັນຍາກາດຄັກເນາະ. ຝົນກະບໍ່ຕົກເນາະ ພໍດີ. ເດັກນ້ອຍກຳລັງຫຼິ້ນຂີ້ຊາຍເນາະ. ວ້າວ. ເດັກນ້ອຍກຳລັງຍ່າງຫຼິ້ນເນາະທຸກຄົນ. ນີ້ຄືເຮືອນໂມເດີນສະໄໝໃໝ່ເນາະທຸກຄົນ. ງາມ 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 ສວຍສົດງົດງາມມາກທຸກຄົນ. ໂມເດີນ ສະໄຕລ໌ໂມເດີນ. ກຳລັງກິນເຂົ້າເນາະທຸກຄົນ. ວ້າວ. ນີ້ຄືລົດຕອກຂອງເຂົາເຈົ້າເນາະ. ສວຍ. ອັນນີ້ເດີ່ນຕໍ່ຂອງເຂົາເຈົ້າເນາະ ເດີ່ນຕໍ່ ເດີ່ນບານ. ນີ້ຄືໝາກກາເຟເນາະທຸກຄົນ. ກາເຟນີ້ດົກຂະໜາດເນາະ. ເຂົາເຈົ້າປູກມາກະປະມານ 4 ປີແລ້ວເນາະ ກາເຟນີ້ກະໄດ້. ບັນຍາກາດອົບອຸ່ນດີເນາະທຸກຄົນ. ເຮືອນກະເປັນເຮືອນອະນຸລັກເນາະ ຂອງໝູ່ບ້ານແຫ່ງນີ້ ສວຍງາມ ງາມຄັກທຸກຄົນ. ສວຍໆ. ເດັກນ້ອຍກຳລັງຍ່າງເລາະຫຼິ້ນເນາະທຸກຄົນ. ຫຼັກຮົ້ວ ງາມເນາະທຸກຄົນ. ເລົ້າເຂົ້າ ນັ້ນຄືຫຼັກສະຖານີເນາະ ຫຼັກສະຖານີສູງ. ຄືຝົນຊິຕົກເນາະ. ຈະມາຣີວິວໃຫ້ເບິດເລີຍເນາະທຸກຄົນ. ຊິຍ່າງເລາະທົ່ວເລີຍ. ນີ້ຄືຕົ້ນກ້ວຍຂອງເຂົາເຈົ້າເນາະ ປູກໃຫ້ລູກຫຼານກິນ. ໄກ່ສອງໂຕເນາະ ຢາກກິນເດ້ເນາະ. ນີ້ເຮືອນຂອງເຂົາເຈົ້າ ນອນຫຼິ້ນເດັກນ້ອຍ ໂອ້ຍ ຕີກັນ. ນີ້ເຂົາເຈົ້າເຮັດກ້ອຍປາເນາະທຸກຄົນ ເຮັດແບບມືດໆ ບໍ່ເປີດໄຟເນາະ. ເຂົາເຈົ້າເຮັດກິນແບບມືດໆເນາະທຸກຄົນ ບໍ່ມັກເປີດໄຟວ່າຊັ້ນ. ຫຍອກ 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 ໄຟດັບເນາະທຸກຄົນ. ກຳລັງໂຊກັນແບບມີຄວາມສຸກ. ເບິ່ງເອົາທ່ານຜູ້ຊົມ ບັນຍາກາດນີ້ຄືວ່າມືດໜ້ອຍໜຶ່ງ. ຖືວ່າໂອເຄເນາະທຸກຄົນ. ກຳລັງເປີດໄຟເນາະທຸກຄົນ. ນັ້ນຄືຫົວໜ້າສີລະວົງເນາະ ກຳລັງເຮັດກ້ອຍປາໃຫ້ພີ່ນ້ອງເພິ່ນກິນ. ທ່ານສີລະວົງ ແກ້ວດວງດີເນາະ. ນີ້ຄືບ່າວລີດເດັກດອຍ ບ່າວລີດເດັກດອຍ ເມື່ອຍແຮງແລ້ວວະ. ນັ້ນຄືທ້າວລົນເຊີນະທຸກຄົນ. ຫົວໜ້າສີລະວົງເພິ່ນກຳລັງເຮັດກ້ອຍປາທຸກຄົນ. ນັ້ນຄືທ້າວລົນເຊີເນາະ ຄຸ້ນໆຢູ່. ໃກ້ຊິແລ້ວແລ້ວເນາະທຸກຄົນ. ບັນຍາກາດຢູ່ນອກປະມານນີ້ເນາະທຸກຄົນ. ຢູ່ໃນນີ້ໂຄດມືດ ຢູ່ນອກລະແຈ້ງຂະໜາດ. ບັນຍາກາດຍາມແລງປະມານນີ້ເນາະທ່ານຜູ້ຊົມ ເບິ່ງເອົາ. ຂໍອະນຸຍາດຈົບຄລິບແຄ່ນີ້ກ່ອນເດີທຸກຄົນຄັບ.